ດັງໆ ຄົນ USA ໄດ້ຈັກບາດ? ຢູ່ທາງໃດ? ສຽງດັງໆ USA ສຽງ USA ເອົາ ສຽງດັງໆ ຄົນແຄນາດາບາດນີ້ນະ ຂໍຟັງສຽງແຄນາດາແດ່. ເອົາ ມື້ນີ້ກໍເປັນງານອັນນ່າ ແຕ່ງງານລະຫວ່າງໜຸ່ມແຄນາດາກັບສາວ USA ເນາະ. ມື້ນີ້ກໍເປັນງານທີ່ວ່າແບບສອງຝັ່ງໂຂງ. ເອົາ ຂໍເຊີນອັນນ່າ ວົງດົນຕີປະຈຳໜ້າທີ່ ເພາະວ່າຂ້າພະເຈົ້າໄດ້ຈັບໄມແລ້ວຕ້ອງໄດ້ຮ້ອງເພງ, ຄັນບໍ່ຮ້ອງແລ້ວປາກມັນຊິຂາດ. ໄມດູດມືແລ້ວກໍບໍ່ຢາກຈະວາງ. ເອົາ ຈັ່ງໃດກໍຢ່າເນາະ, ມື້ນີ້ກໍຂ້າພະເຈົ້າມີຄວາມຮູ້ສຶກດີໃຈ. ເອົາ ດຽວຫາງເຄື່ອງຂຶ້ນມາໂລດ, ມີຕົວໃດຫາງເຄື່ອງ. ມື້ນີ້ເຈົ້າບ່າວແຄ່ຊິຮ້ອງແຄ່ເພງດຽວເດີ ມື້ນີ້ເດີ. ຄັນບໍ່ຮ້ອງແລ້ວປາກມັນຊິຂາດ. ສຳລັບເພງນີ້ລະກໍເປັນເພງທີ່ວ່າອັນນ່າ ເປັນເພງທີ່ວ່າຊີວິດຈິງ ເລື່ອງຈິງ ທີ່ວ່າຂ້າພະເຈົ້າເປັນຄົນແຕ່ງເອງ ຮ້ອງເອງເນາະ. ສະນັ້ນລະມື້ນີ້ນີ້ຖືວ່າເປັນມື້ສັນວັນດີ ຈຶ່ງໄດ້ຖືເອົາໂອກາດມາຮ້ອງເພງນີ້ ທີ່ວ່າເປັນເພງຊີວິດຈິງ ເລື່ອງຈິງ. ເພງນີ້ທ່ານກໍອາດຈະເຄີຍໄດ້ຍິນມາກ່ອນ ແຕ່ວ່າບໍ່ເຄີຍເວົ້າເຖິງຄວາມເປັນມາສຳລັບເພງນີ້. ຊື່ວ່າເພງ ຊອກຫາແຟນທົ່ວແດນ USA ຂີ່ລົດອ້ອມຈົນທົ່ວອາເມລິກາ. ບັດຊິໄດ້ມາ ມາໄດ້ຢູ່ຕີນຂັ້ນໄດຊາຍແດນໃກ້ໆນີ້. ສະນັ້ນລະເພງນີ້ນີ້ຕ້ອງຂໍມອບໃຫ້ກັບຄົນ USA ແລ້ວກໍຕ້ອງຂໍຂອບໃຈກັບທາງພີ່ນ້ອງມາຈາກອົດສະຕາເລຍເນາະ, ມີມາທາງຈາກອົດສະຕາເລຍ ແລ້ວກໍມາທາງຈາກມິນນີໂຊຕາ ແລ້ວກໍ ເອົາ ຂໍສຽງດັງໆ ຄົນມິນນີໂຊຕາແດ່ຈັກບາດ. ເອົາ ຂໍສຽງດັງໆ ຄົນມິນນີໂຊຕາແດ່. ແລ້ວຂ້າພະເຈົ້າກໍຍັງມີໝູ່ອີກຄົນໜຶ່ງມາຈາກອັນນ່າ ໂອຄລາໂຮມາ ເດີນທາງມາໄກມື້ນີ້ນະ. ໄດ້ຫາງເຄື່ອງເຮົາກໍມາແລ້ວ. ເອົາ ຂໍດົນຕີຍາວມານີ້. ເອົາ ຂໍສຽງດັງໆ ຄົນດີທຣອຍ ມິຊິແກນ ທາງນີ້ແດ່. ເອົາ ເພງນີ້ຂໍມອບພິເສດກັບຄົນ USA. ດົນຕີ. ຖືວ່າລຳວົງລອບນີ້ກໍເປັນລຳວົງລະຫວ່າງໜຸ່ມແຄນາດາກັບສາວ USA ເນາະ, ຄວາມສຳພັນ ຄວາມຮັກຄວາມແພງ. ເພິ່ນບອກວ່າຄວາມຮັກບໍ່ມີພົມແດນ. 10 ປີ ຍັງບໍ່ມີສາວໃດສົນໃຈ ມີບໍ່ເດຜູ້ສາວລັກລໍໃຫ້ແລ່ນ ຢາກມາເປັນແຟນ ຢາກມາເປັນຄົນສົນໃຈ ຜູ້ສາວນິວຢອກ ໂປດຢ່າຫຼອກໃຫ້ອ້າຍເສຍໃຈ ສາວອີ່ຫຼີນ້ອຍງາມຫຼາຍ ມາເອົາໃຈຂອງອ້າຍເດີນາ ອອກຈາກແກນຊັນແລ້ວໄປລັດເມັກຊິໂກ ໄປຕໍ່ຮອດໄອດາໂຮ ໂອກາດແຖວນີ້ວ່າໄດ້ ຄາລິຟໍເນຍ ໂອ້ ມາຍເດຍ ເຫັນໃຈແດ່ນາ ຂໍສາວເມັກຊິກັນເມດຕາ ໂປດຈົ່ງມາເອົາອ້າຍໄປເປັນແຟນ. ຕ້ອງຂໍຂອບໃຈອີກເທື່ອໜຶ່ງເນາະ ຂ້າພະເຈົ້າກໍບໍ່ມີຫຍັງທີ່ຈະຕອບບຸນແທນຄຸນແຂກທ່ານຜູ້ມີກຽດ. ສະນັ້ນລະກໍນອກຈາກຈະເປັນສຽງເພງ ຫຼືວ່າຄວາມມ່ວນຊື່ນເນາະ ສະນັ້ນລະມັນກໍຍັງມີສິນລະປິນຮັບເຊີນອີກທ່ານໜຶ່ງທີ່ວ່າຂ້າພະເຈົ້າລືມບໍ່ໄດ້ ເພາະວ່າເປັນເພງທີ່ວ່າບ້ານເກີດເມືອງນອນຂອງຂ້າພະເຈົ້າເນາະ. ຄວາມຈິງແລ້ວຂ້າພະເຈົ້າເປັນຄົນເມືອງວັງວຽງ ແຂວງວຽງຈັນ ມາຈາກເມືອງວັງວຽງ. ເອົາ ຂໍສຽງດັງໆ ຊາວເມືອງວັງວຽງເລີຍເນາະ ຈັກບາດໜຶ່ງ. ເອົາ ຕໍ່ໄປຂໍເຊີນສິນລະປິນຮັບເຊີນອີກທ່ານໜຶ່ງ ຊື່ວ່າທ່ານແກ່ນຈັນເນາະ. ເອົາ ຂໍເຊີນທ່ານແກ່ນຈັນມາຈາກຄິດເຊີເນີ ທ່ານແກ່ນຈັນມາຈາກຄິດເຊີເນີເນາະ ເພິ່ນຊິມາຮ້ອງເພງເມືອງວັງວຽງແທນຂ້າພະເຈົ້າ ເພາະວ່າເພງນີ້ເປັນເພງບ້ານເກີດເມືອງນອນເນາະ. ຢູ່ໃສເນາະທ່ານແກ່ນຈັນ? ກ້າວຂຶ້ນມາ. ເພິ່ນບອກວ່າຍາມມື້ແລງຊິໄປລົງຫຼິ້ນນ້ຳຊອງ ເພິ່ນວ່າ. ຄັນຖ້າຫາກວ່າທ່ານໃດມາຈາກເມືອງວັງວຽງ ອາດຈະຄິດເຖິງບ້ານເກີດເມືອງນອນເນາະ. ຂ້າພະເຈົ້າມື້ນີ້ກໍເປັນວັນສຸກສັນວັນວິວາ ແຕ່ວ່າກໍຄິດເຖິງຍາດຕິພີ່ນ້ອງຊາວເມືອງວັງວຽງຄືກັນ. ສະນັ້ນລະ ມື້ນີ້ກໍຕ້ອງສົ່ງໃຈສົ່ງຂ່າວເຖິງພີ່ນ້ອງທາງວັງວຽງ. ເອົາ ຂໍທ່ານຜູ້ມີກຽດມ່ວນຊື່ນກັນຕໍ່. ຂໍຂອບໃຈ. ເປັນແດນສະຫວັນ. ແມ່ນ